ເຫດການໄຟໄໝ້ຄັ້ງໃຫຍ່ທີ່ສຸດທຸກຄົນ ຢູ່ທີ່ປະເທດລາວ ເມື່ອວານນີ້ຊ່ວງຂອງຕອນເຢັນນະທຸກຄົນ ໄຟໄໝ້ຕະຫຼາດຢູ່ທີ່ທ່າແຂກ ແຂວງຄຳມ່ວນ ຫຼືວ່າຕະຫຼາດຫຼັກ 3 ນັ້ນເອງທຸກຄົນ ກົງກັນຂ້າມກັບນະຄອນພະນົມຂອງປະເທດໄທ. ໄຟໄໝ້ຄັ້ງນີ້ທຸກຄົນ ບອກເລີຍວ່າເປັນເຫດການໄຟໄໝ້ໃຫຍ່ທີ່ສຸດໃນປະເທດລາວ ທີ່ວ່າເຄີຍມີມາທຸກຄົນ. ໄໝ້ແປັບດຽວ ຕະຫຼາດທັງຕະຫຼາດຫາຍກ້ຽງໄປໝົດເລີຍ. ແຕ່ທຸກຄົນ ສິ່ງທີ່ໜ້າດີອົກດີໃຈທຸກຄົນ ດຽວເຮົາໄປເບິ່ງຄລິບກັນເລີຍວ່າ ການດັບໄຟຄັ້ງນີ້ຈະມີອະໄລເກີດຂຶ້ນບ້າງທຸກຄົນ ແລະ ທີ່ພິເສດທີ່ສຸດ ເຮົາໄປດູຄລິບກັນເລີຍຊະທຸກຄົນ ໄປ. ທຸກຄົນ ເຫດການທີ່ທຸກຄົນໄດ້ເຫັນນີ້ກໍຄືເຫດການໄຟໄໝ້ຄັ້ງໃຫຍ່ທີ່ສຸດໃນປະເທດລາວທຸກຄົນ ກໍຄືໄຟໄໝ້ຕະຫຼາດ ກຸ່ມຄວັນຂະໜາດມະຫຶມາ ພີ່ນ້ອງ ກຸ່ມຄວັນສີດຳໆນີ້ນະ ມອງເຫັນຈາກຝັ່ງປະເທດໄທຢ່າງຊັດເຈນກັນເລີຍ. ດຽວທຸກຄົນກໍຈະໄດ້ເຫັນຄລິບໄປພ້ອມກັບບ່າວພິມທຸກຄົນ. ດຽວເຮົາມາເບິ່ງເຫດການກັນກ່ອນທຸກຄົນ. ຕອນເກີດເຫດການໄຟໄໝ້ຊ່ວງຄັ້ງແລກ ຊ່ວງທຳອິດນະທຸກຄົນ ຊ່ວງໃໝ່ໆ ກໍຄືພີ່ນ້ອງປະຊາຊົນລາວທີ່ເປັນພໍ່ຄ້າຊາວຂາຍ ແລ້ວກະປະຊາຊົນຢູ່ໃກ້ຄຽງ ຕົກອົກຕົກໃຈກັນຢ່າງມາກພີ່ນ້ອງ ເພາະວ່າໄຟໄໝ້ຄັ້ງນີ້ບໍ່ແມ່ນໄໝ້ແບບນ້ອຍໆ ໄໝ້ຕະຫຼາດທັງແຖບຫາຍໄປເລີຍນະ. ຫຼາຍຄົນກໍໄດ້ແຕ່ຢືນມອງດູຮ້ານຄ້າ ຮ້ານຂາຍຂອງຂອງຕົວເອງທີ່ມີເຂົ້າຂອງທີ່ວ່າຕຽມຂາຍເຍອະມາກ ແລ້ວກໍເຕັມຮ້ານກັນເລີຍທຸກຄົນ. ເຮັດຫຍັງລູກ? ຮີບໄປ ຍ່ຽວກໍຮີບຍ່ຽວໄປ ບໍ່ຕ້ອງແລ່ນເຂົ້າຫ້ອງນ້ຳນະ ອີ່ລົມ. ດຽວຊັກໂຄກບໍ່ໄດ້ກົດເທື່ອກໍໄດ້ ມັນນັ້ນ ພໍ່ອອກມາເລີຍ ບາດໜຶ່ງພໍ່ໄປກົດໃຫ້ ຖ່າຍຄລິບແລ້ວກ່ອນ. ຫຼາຍຄົນກໍໄດ້ແຕ່ຢືນມອງຢ່າງດຽວ ເພາະວ່າເອົາເຂົ້າຂອງເຄື່ອງໃຊ້ ຫຼືວ່າສິນຄ້າຂອງຕົວເອງອອກມາຈາກຮ້ານ ອອກມາຈາກຕະຫຼາດບໍ່ທັນພີ່ນ້ອງ. ກ່ອນທີ່ວ່າລົດດັບເພີງຈະມາເຖິງ ກໍຖືວ່າໄໝ້ໄປເຍອະມາກແລ້ວນະທຸກຄົນນີ້. ຊ່ວງແລກໆທີ່ວ່າມີການແຈ້ງໄປ ກະໜ່ວຍດັບເພີງຈາກເມືອງທ່າແຂກ ຢູ່ທີ່ຄຳມ່ວນ ກະລີບຂົນເອົາລົດດັບເພີງມາຈຳນວນຫຼາຍຄັນກັນເລີຍພີ່ນ້ອງ ຊ່ວຍກັນສີດນ້ຳນະ ດັບໄຟ. ມີທັງເຈົ້າໜ້າທີ່ຕຳຫຼວດ ທະຫານ ແລ້ວກະໜ່ວຍດັບເພີງ ພ້ອມກັບເຈົ້າໜ້າທີ່ຫຼາຍໆຝ່າຍ ທຸກຄົນຊ່ວຍກັນກັບປະຊາຊົນແດ່ ຊ່ວຍກັນຄົນລະໄມ້ລະມື. ດູຈາກເປວໄຟກັບທຽບໃສ່ກັບລົດດັບເພີງທຸກຄົນ ເຫັນບໍ່ ກັບນ້ຳທີ່ວ່າສີດໃສ່ ຖືວ່າເລັກລົງເລີຍນະ ຂະໜາດຂອງລົດດັບເພີງກັບນ້ຳທຸກຄົນ ມັນດັບບໍ່ໄດ້ຈິງໆ ພີ່ນ້ອງ. ນີ້ ຮ້ານຄົງຮ້ານຄ້າທີ່ໄຟເລີ່ມລາມໄປ ກະລີບຂົນເອົາເຂົ້າຂອງອອກຈາກຮ້ານ ເອົາເທົ່າທີ່ແບບຕົວເອງເອົາອອກມາໄດ້ທຸກຄົນ ເພາະວ່າມັນອັນຕະລາຍຫຼາຍນະ ແລ້ວກະໄຟໄໝ້ລາມໄປໄວ. ສິ່ງທີ່ວ່າເກີດຂຶ້ນຕໍ່ມາທຸກຄົນ ເມື່ອກູ້ໄພຈາກປະເທດໄທໄດ້ຮັບການປະສານງານ ພີ່ນ້ອງກະຕຽມເລີຍນະ. ອັນນີ້ກໍຄືຄລິບຈາກພີ່ນ້ອງຊາວໄທທີ່ຖ່າຍຈາກຈັງຫວັດນະຄອນພະນົມ ທຸກຄົນຢູ່ໃກ້ຄຽງ ຂ້າມພຽງແຄ່ແມ່ນ້ຳໂຂງນະທຸກຄົນ ມອງເຫັນຊັດເຈນໃນຂະນະນີ້ເລີຍນະ. ຄຸນແມ່ເພິ່ນກໍຖ່າຍຄລິບໃຫ້ດູວ່າເກີດເຫດໄຟໄໝ້ຄັ້ງໃຫຍ່ຢູ່ທີ່ເມືອງລາວທຸກຄົນ ຢູ່ທີ່ເມືອງທ່າແຂກນັ້ນເອງ. ເຫັນບໍ່ ຫຼາຍມຸມຫຼາຍຈຸດທຸກຄົນ ກຸ່ມຄວັນສີດຳແບບນີ້ມອງເຫັນຊັດເຈນກັນເລີຍພີ່ນ້ອງ. ຮູ້ສຶກວ່າ ໂອ້ໂຫ ເປວໄຟກຸ່ມຄວັນສີດຳໆແບບນີ້ ມັນເປັນກຸ່ມແບບມະຫຶມາເລີຍນະທຸກຄົນ ປົກຄຸມໄປໝົດເລີຍມື້ວານນີ້ ເຫັນບໍ່ ຄລິບນະທຸກຄົນ. ເພາະວ່າຈຸດທີ່ມັນໄໝ້ກໍເປັນຕະຫຼາດ ກໍມີແບບສິນຄ້າຫຼາກຫຼາຍຊະນິດນະ ໂດຍສະເພາະກໍແມ່ນພລາສຕິກພວກນີ້ມັນເຍອະມາກທຸກຄົນ. ໄຟກໍໄໝ້ລາມໄປແບບລວດເລັວ. ແຕ່ວ່າທີ່ດີໃຈກໍຄື ການເກີດເຫດການຄັ້ງນີ້ກໍແບບບໍ່ມີໃຜໄດ້ຮັບບາດເຈັບ ຫຼືວ່າເສຍຊີວິດຫຍັງທັງນັ້ນນະ ກໍຖືວ່າປອດໄພໝົດ. ເອົາອອກມາຈາກຈຸດທີ່ວ່າໄຟໄໝ້ນັ້ນໄດ້ທັນທຸກຄົນ. ເຊິ່ງວ່າການມາຊ່ວຍຄັ້ງນີ້ທຸກຄົນ ເລື່ອງຂອງກູ້ໄພຈາກນະຄອນພະນົມນະ ເພິ່ນກໍໄດ້ຮັບການປະສານງານຈາກຝັ່ງລາວ ແລ້ວກໍໄດ້ລີບດ່ວນນະ ຂົນເອົາລົດດັບເພີງຈາກຈັງຫວັດນະຄອນພະນົມ ຂີ່ຂ້າມຂົວມິດຕະພາບມາຢ່າງຮີບດ່ວນກັນເລີຍທຸກຄົນ. ນີ້ກຸ່ມຄວັນທຸກຄົນ ໄຟໄໝ້ ໂອ້ຍ ເປັນຕາຢ້ານແຮງທຸກຄົນ. ເຂົາບອກວ່າຢູ່ຫ່າງ 50-60 ເມດນີ້ ຄວາມຮ້ອນນີ້ສຸດໆເລີຍນະ ມັນຮ້ອນແຮງ ເພາະວ່າລົດດັບເພີງກໍເຂົ້າໄປໃກ້ບໍ່ໄດ້ ພີ່ນ້ອງເຫັນບໍ່ ໄດ້ສີດຢູ່ໄກໆ ເຂົ້າໄປໃກ້ຫຼາຍກໍຮ້ອນນະ. ເຈົ້າໜ້າທີ່ລົດດັບເພີງກໍ ໂອ້ໂຫ ຮ້ອນແຮງນີ້. ມາເຖິງທຸກຄົນ ລົດດັບເພີງຈາກປະເທດໄທ. ຄລິບທີ່ທຸກຄົນເຫັນນີ້ກະ ນີ້ຄືກູ້ໄພຈາກປະເທດໄທ ເອົາລົດດັບເພີງມາຈຳນວນຫ້າຄັນນະທຸກຄົນ ມາສີດດັບໄຟຊ່ວຍ. ອັນນີ້ກໍບ່າວພິມກໍຂໍຂອບພະຄຸນຈິງໆນະ ທີ່ວ່າທຸກເຫດການທີ່ວ່າເປັນເຫດການໃຫຍ່ໆຢູ່ທີ່ຝັ່ງລາວ ກໍໄດ້ເຈົ້າໜ້າທີ່ຈາກຝັ່ງໄທມາຊ່ວຍຫຼາຍເຫດການກັນເລີຍ. ຖ້າຈະພູດໄປກໍຄົງຈະບໍ່ໝົດນະທຸກຄົນ ມີເຍອະມາກກັບເລື່ອງລາວທີ່ເກີດຂຶ້ນ ເຫດການທີ່ເກີດຂຶ້ນຢູ່ທີ່ເມືອງລາວ ທີ່ວ່າໄດ້ຮັບການສະໜັບສະໜູນ ການຊ່ວຍເຫຼືອຈາກເຈົ້າໜ້າທີ່ທາງຝັ່ງໄທນະທຸກຄົນ. ພໍໜ່ວຍກູ້ໄພຈາກເມືອງໄທມາ ເຂົາກໍຊ່ວຍກັນດັບນະທຸກຄົນ ພ້ອມກັບຝັ່ງລາວ ເຈົ້າໜ້າທີ່ຝັ່ງລາວເອົາລົດດັບເພີງທັງສອງຝັ່ງລຸຍ ສີດນ້ຳ ລະດົມນ້ຳສີດໃສ່ ດັບທຸກຄົນ ເຫັນບໍ່? ດັບໝົດແລ້ວ. ແຕ່ວ່າຫຼັງຈາກໄຟດັບລົງ ຄວາມເສຍຫາຍ ໂອ້ໂຫ ປະເມີນຄ່າບໍ່ໄດ້ເລີຍພີ່ນ້ອງ. ເຊິ່ງວ່າເຫດການນີ້ກໍຄົງຈະແບບເປັນບົດຮຽນຄັ້ງໃຫຍ່ເລີຍໃຫ້ກັບພີ່ນ້ອງຊາວລາວ ທີ່ວ່າໄດ້ໃຊ້ຕະຫຼົງຕະຫຼາດຫຍັງຮ່ວມກັນຫຼາຍຄົນນະທຸກຄົນ. ບໍ່ວ່າຈະເປັນຈັງຫວັດໃດເມືອງໃດກໍຕ້ອງໄດ້ລະມັດລະວັງ ເພາະວ່າຕະຫຼາດນີ້ກໍມັນເປັນຮ້ານຄ້າທີ່ວ່າຕິດກັນນະ ຕິດໆກັນ. ນີ້ ເຈົ້າໜ້າທີ່ຝັ່ງໄທທີ່ວ່າໄດ້ມາຊ່ວຍທຸກຄົນ ເອົາລົດດັບເພີງ ເຫັນບໍ່ ລົດດັບເພີງຈາກເມືອງໄທ ມາຈາກຈັງຫວັດນະຄອນພະນົມນະ. ຫຼັງຈາກທຳງານເສັດແລ້ວກະ ນີ້ມີຫຼາຍນາຍເລີຍທຸກຄົນທີ່ມາຊ່ວຍ. ຄົງຈະເໜື່ອຍມາກໆນະທຸກຄົນ ເພາະວ່າການດັບໄຟຄັ້ງນີ້ກໍໃຊ້ໄລຍະເວລານານມາກທຸກຄົນ ເພາະວ່າມັນໄໝ້ກະຊ່ວງປະມານສັກ 3 ໂມງ 3 ໂມງເຢັນນີ້ແຫຼະ 3 ໂມງບ່າຍນະທຸກຄົນ ບ່າຍ 3 ໂມງປະມານນີ້ທີ່ເມືອງໄທລຽກນະ ຈົນມາຮອດເກືອບຄ່ຳນະທຸກຄົນ. ພໍລົດດັບເພີງເມືອງລາວເລີ່ມເອົາບໍ່ຢູ່ ກະເລີ່ມປະສານງານຈາກຂໍກຳລັງເສີມນະ ຈາກດັບເພີງນະຄອນພະນົມຢ່າງເລັ່ງດ່ວນ ແລ້ວກໍລີບມາ ມາເລັວແຮງທຸກຄົນ. ຍອມຮັບເລີຍວ່າລົດດັບເພີງຈາກຈັງຫວັດນະຄອນພະນົມມາເລັວມາກ. ຖືວ່າມັນເປັນຂໍ້ດີມາກນະທຸກຄົນ ເປັນສິ່ງທີ່ແບບໂຄດດີເລີຍ ທີ່ແບບເຮົາໄດ້ມີຂົວມິດຕະພາບເຊື່ອມກັນລະຫວ່າງໄທລາວນະທຸກຄົນ ທີ່ວ່າມັນໄດ້ໃຊ້ງານແບບໃນເຫດຈຳເປັນແບບນີ້ນະ ໄດ້ເລັ່ງດ່ວນຂ້າມມາ ໂດຍທີ່ແບບບໍ່ຕ້ອງມີຫຍັງກີດກັ້ນນະ ມາໄດ້ເລີຍ ຖ້າວ່າຕ້ອງການຄວາມຊ່ວຍເຫຼືອ. ເຊິ່ງວ່າເຫດການຄັ້ງນີ້ທຸກຄົນ ຄວາມສູນເສຍ ໂດຍສະເພາະກໍແມ່ນຮ້ານຄ້ານີ້ແຫຼະ ຖືວ່າຫາຍໄປໝົດເລີຍນະ ຈຸດທີ່ວ່າຖືກໄຟລາມໄໝ້ນີ້ ຮ້ານຂາຍເຂົ້າ ຮ້ານຂາຍອຸປະກອນທຸກຢ່າງ ສິ່ງຂອງສິນຄ້າຂອງພໍ່ຄ້າແມ່ຄ້າ. ບາງຄລິບກໍເຫັນຄົນຮ້ອງໄຫ້ນະທຸກຄົນ ເພາະວ່າເຂົາຄົງຈະແບບເສຍດາຍຫັ້ນແຫຼະນະ ມາຢືນດູໄຟໄໝ້ຮ້ານຂອງຕົວເອງ. ນີ້ຄືຮ້ານນີ້ທຸກຄົນ ຮ້ານຂາຍເຂົ້າສານ ຖືວ່າໄໝ້ໄປເກືອບເປັນເຄິ່ງເລີຍນະ. ຮ້ານກໍຖືວ່າຍັງເຫຼືອເຂົ້າຢູ່ ແຕ່ວ່າເຂົ້ານັ້ນກໍຖືກນ້ຳຈາກລົດດັບເພີງສີດໃສ່ກໍປຽກໝົດ ແຕ່ກໍຈຳເປັນນະ ຕ້ອງໄດ້ເອົາກ່ອນ. ນີ້ທຸກຄົນ ລົດດັບເພີງຈາກນະຄອນພະນົມ ເປັນລົດດັບເພີງຂະໜາດໃຫຍ່ກັນເລີຍນະ ທີ່ວ່າພວກເຂົາມາຊ່ວຍກັນດັບໄຟໃນຄັ້ງນີ້. ເພາະສະນັ້ນ ບ່າວພິມກໍຕ້ອງຂໍຂອບຄຸນອີກຕື່ມຄັ້ງໜຶ່ງ ຂອບຄຸນຈາກໃຈຄົນລາວ ແທນໃຈຄົນລາວທົ່ວປະເທດເລີຍ ໂດຍສະເພາະກໍເປັນພີ່ນ້ອງທາງແຂວງຄຳມ່ວນ. ບ່າວພິມຂໍຂອບຄຸນແທນນະ ໃນຊ່ອງຂອງບ່າວພິມນີ້ແຫຼະ ເອົາເປັນສື່ກາງເລີຍທຸກຄົນ ທີ່ກູ້ໄພຈາກປະເທດໄທ ໄດ້ເດີນທາງຂົນເອົາລົດດັບເພີງຈຳນວນຫ້າຫົກຄັນ ຂ້າມໂຂງມາຊ່ວຍໃນຄັ້ງນີ້ນະ. ຂໍໃຫ້ທຸກຄົນໂຊກດີນະ ມີສຸຂະພາບຮ່າງກາຍແຂງແຮງນະທຸກຄົນ. ຂອບຄຸນຈິງໆ. ນີ້ ຫຼັງຈາກເສັດພາລະກິດແລ້ວກະ ເຂົາກໍພາກັນກັບເລີຍໃນຊ່ວງເຢັນຂອງມື້ວານນີ້ທຸກຄົນ. ນີ້ຄືພາບລ່າສຸດ ຫຼັງຈາກຊ່ວຍດັບເພີງໃຫ້ພີ່ນ້ອງຊາວທ່າແຂກ ແຂວງຄຳມ່ວນສຳເລັດ, ທີມກູ້ໄພຈາກປະເທດໄທກະກັບໂດຍດ່ວນເລີຍນະ ເອົາລົດກັບຂ້າມໂຂງໄປຢູ່ທີ່ຈັງຫວັດນະຄອນພະນົມເໝືອນເດີມນະທຸກຄົນ. ຂອບພະຄຸນຈິງໆນະທຸກຄົນ ທີ່ວ່າເຫດການຄັ້ງນີ້ ຖ້າວ່າ ອັນນີ້ເຮົາກໍເວົ້າໃນຄວາມເປັນຈິງນະ ຖ້າວ່າບໍ່ໄດ້ກຳລັງເສີມຈາກກູ້ໄພຈາກປະເທດໄທ ຈັງຫວັດນະຄອນພະນົມມາຊ່ວຍ ມັນຄົງຈະລາມໄປໄໝ້ຫຼາຍກວ່ານີ້ ແລ້ວກໍເຍອະກວ່ານີ້, ຄວາມເສຍຫາຍກໍຄົງຈະແບບເຍອະມາກນະທຸກຄົນ. ຂອບຄຸນຈິງໆທີ່ວ່າມາຊ່ວຍ ແລ້ວກໍມີນ້ຳໃຈທີ່ແບບ ໂອ້ໂຫ ໂຄດຍິ່ງໃຫຍ່ເລີຍນະ ກັບກູ້ໄພຈາກປະເທດໄທ ແລ້ວກໍກູ້ໄພຈາກເມືອງລາວ, ເຈົ້າໜ້າທີ່ຈາກຝັ່ງລາວກໍເກັ່ງແຮງ ເລັ່ງຊ່ວຍກັນດັບໄຟໃຫ້ແລ້ວເສັດ ແລ້ວກະໄວທີ່ສຸດນະທຸກຄົນ. ຂອບຄຸນຫຼາຍໆທີ່ວ່າຢູ່ກັບຄຸນພິມທຸກຄົນ. ເຫດການຄັ້ງນີ້ກໍຄົງຈະເປັນບົດຮຽນຄັ້ງໃຫຍ່ໃຫ້ກັບພີ່ນ້ອງຊາວລາວ ຫຼາຍແສນຫຼາຍລ້ານຄົນເລີຍທຸກຄົນ. ຂອບຄຸນຈິງໆ.